ມື້ນີ້ບ່າວທອງຊິພາໄປເບິ່ງງານກິນລ້ຽງຂອງບໍລິສັດທີ່ບ່າວທອງທຳງານຢູ່ ກໍຄືງານລ້ຽງປີໃໝ່ຫັ້ນແຫຼະເນາະ ແຕ່ວ່າເຈົ້ານາຍເພິ່ນຈັດຍ້ອນຫຼັງໃຫ້. ບໍລິສັດຂອງບ່າວທອງມີຫຼາຍສາຂາ ເຊິ່ງສາຂາທີ່ບ່າວທອງເຮັດກໍຄືສາຂາຄົວກາງ ເຮັດຂອງດິບ ແພັກຂອງ ສົ່ງໜ້າຮ້ານ ຫຼືທີ່ເຂົາເອີ້ນວ່າທີມຄົວກາງ. ທີມຄົວກາງຂອງບ່າວທອງກໍຊິມີປະມານ 20 ຄົນເດີ. ສາຂາບ່າວທອງເຮັດສ່ວນຫຼາຍຊິມີແຕ່ຜູ້ຊາຍ. ການເດີນທາງໄປກິນລ້ຽງ ທາງບໍລິສັດເພິ່ນເອົາລົດຕູ້ມາຮັບເຖິງທີ່ເລີຍ ເພື່ອຊິຮອດບ່ອນກິນລ້ຽງ ລົດໂຄດຕິດເລີຍທຸກຄົນ ນັ່ງລົດເປັນຊົ່ວໂມງ ແລະໃນທີ່ສຸດ ເຖິງແລ້ວຄັບ. ເຮົາກໍມາຮອດບ່ອນຈັດງານລ້ຽງແລ້ວເນາະທຸກຄົນ. ດຽວເຮົາເຂົ້າໄປເບິ່ງຂ້າງໃນເລີຍວ່າມັນຊິມ່ວນສ່ຳໃດ. ວ່າປີທີ່ແລ້ວກໍຈັດຢູ່ຮ້ານເກົ່ານີ້ແຫຼະທຸກຄົນ ແຕ່ວ່າຕອນນັ້ນນະ ພະນັກງານມັນຊິບໍ່ຫຼາຍປານໃດ ແຕ່ວ່າມາປີນີ້ໄດ້ຍິນຫົວໜ້າເວົ້າວ່າພະນັກງານກໍ 200 ກວ່າຄົນນະທຸກຄົນ. ເຂົ້າມາຂ້າງໃນແລ້ວ ເຮົາກໍຕ້ອງເຂົ້າໄປຈົດຊື່ລົງທະບຽນກ່ອນເດີທຸກຄົນ ເຮົາຈັ່ງຊິໄດ້ໄປນັ່ງບ່ອນໂຕະອີກເທື່ອໜຶ່ງ. ເພື່ອຊິເຂົ້າໄປໄດ້ບໍ່ແມ່ນເລື່ອງງ່າຍໆເດີທຸກຄົນ ຕ້ອງລົງນັ້ນລົງນີ້ ສົມຊື່ວ່າເປັນບໍລິສັດໃຫຍ່ອີ່ຫຼີທຸກຄົນ. ເຂົ້າມາຂ້າງໃນກໍຄືສາຂາອື່ນເຂົາຍັງບໍ່ທັນມາກັນເລີຍ ມີແຕ່ສາຂາບ່າວທອງທີ່ມາກ່ອນໝູ່. ຫາຖ່າຍຮູບລໍໄປກ່ອນ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ແລະນີ້ກໍຄືເງິນລາງວັນເດີທຸກຄົນ ເລີ່ມຕັ້ງແຕ່ 1000 ຈົນເຖິງ 20000 ເດີທຸກຄົນ. ລາງວັນມີມາກມາຍຫຼາຍຢ່າງເດີທຸກຄົນ ຂອງໃຫຍ່ໆກໍຊິເປັນທອງຄຳ. ອັນນີ້ກໍຊິເປັນໂຊນອາຫານເດີທຸກຄົນ ເຈົ້ານາຍເຮັດແບບເໝືອນບຸບເຟອາຫານເລີຍນະ. ແລະນີ້ກໍຄືພໍ່ກັບແມ່ຂອງຫົວໜ້າຂ້ອຍເດີທຸກຄົນ ກໍຄືເພິ່ນໃຈດີໃຈດີ ເຫັນລູກນ້ອງເພິ່ນກໍຊິຍົກມືໄຫວ້. ແລະນີ້ກໍຄືສ່ຽວຂ້ອຍເອງ. ໂອ້ ຄົນຫຼໍ່ເດ້ນີ້. ເວລາລົງອາຫານກໍຊິເປັນປະມານນີ້ເລີຍທຸກຄົນ ໃຜຢາກຫຍັງກໍຕັກເອົາຕາມໃຈໄດ້ເລີຍ. ກິນເຂົ້າເສັດແລ້ວ ດຽວນີ້ມາກໍຊິເປັນຊ່ວງຫຼິ້ນເກມເລີຍທຸກຄົນ ແລະຕໍ່ມາກໍຈະເປັນການປະກວດ. ອັນນີ້ຈະເປັນການປະກວດຊຸດແຕ່ງກາຍເນາະທຸກຄົນເນາະ ກໍຄືແຕ່ງແບບໃດມາກໍໄດ້ເນາະ ແຕ່ງກາຍອັນໃດທີ່ໂດດເດັ່ນ ຜູ້ຊະນະກໍຊິໄດ້ຮັບລາງວັນເດີທຸກຄົນ. ແລະພີກໄປກວ່ານັ້ນກໍຄືທຸກຄົນທີ່ໃສ່ຊຸດແມວນີ້ເປັນຫົວໜ້າຂອງຂ້ອຍເອງ. ແລະຕໍ່ມາຫົວໜ້າຂ້ອຍຂຶ້ນກ່າວເປີດງານເປັນທາງການ. 2003 ແລະ ບໍລິສັດຊື່ລົງ ຂໍຂອບຄຸນຄັບ. ແລະສຸດທ້າຍທ້າຍສຸດນີ້ກໍຄືຈັບສະຫຼາກຮັບຂອງຂວັນ ແຕ່ເສຍດາຍແບັດບ່າວທອງໝົດສາກ່ອນ ເລີຍບໍ່ມີຄລິບຮັບຂອງຂວັນ. ແລະນີ້ຄືຂອງຂວັນທີ່ບ່າວທອງໄດ້.